ທ່ານຜູ້ຊົມເນາະ ພີ່ນ້ອງ ພາບບັນຍາກາດນີ້ ບ່າວບຸນນຳຈະພາທຸກຄົນໄປສຳຫຼວດກວດກາເບິ່ງເນາະ ເອົາເລື່ອງແປງນ້ຳແປງໃນ ແລ້ວກະວ່າເລື່ອງບ່າວຄຳນ້ອຍ ໄປຖາມເຂົາດູວ່າບ່າວຍົງຕີຜູ້ໃດພີ່ນ້ອງເອີຍເນາະ. ຕອນນີ້ກໍກຳລັງແປງນ້ຳແປງໃນກັນພີ່ນ້ອງເອີຍ. ດຽວນີ້ມີໝໍຫວາດເຂົ້າມາພີ່ນ້ອງ ມາຊວນຜູ້ນັ້ນຊວນຜູ້ນີ້ເຂົ້າປ່າພີ່ນ້ອງເອີຍ. ປາດໂທ້ ຍາມໃດຊິເຖົ້າຊິແກ່ ຍາມໃດຊິຢຸດຕົວໄດ້ເນາະ. ມື້ໜຶ່ງພໍ່ບຸນໄທອອກມາ ມື້ໜຶ່ງບ່າວຫວາດອອກມາ. ດຽວນີ້ຜູ້ທີ່ຊວນນະມີຢູ່ສາມຄົນເດີພີ່ນ້ອງເດີ. ໜຶ່ງ ຫົວໜ້າໂປ້ ແລ້ວແມ່ນພໍ່ບຸນໄທ, ສອງ ແລ້ວແມ່ນແມ່ເຖົ້າມິດພີ່ນ້ອງເອີຍ, ສາມ ແລ້ວແມ່ນບ່າວຫວາດ. ແມ່ເຖົ້າມິດຖືວ່າກວດເດັກນ້ອຍ ແມ່ເຖົ້າມິດນະເນາະ. ຫຼັກໆ ແມ່ເຖົ້າມິດກວດເດັກນ້ອຍນະ. ສະອາດສະອ້າງດີພີ່ນ້ອງເອີຍເນາະ. ແປງຈັກເບິ່ງກ່ອນພີ່ນ້ອງເອີຍ. ສະບາຍດີອີຫວາດ. ສະບາຍດີ. ສະບາຍດີ. ເອົາ ເອົາ ສາລີໜຶ້ງເຂົ້າເນີ. ໄປໃສໄດ໋? ຈັບມືໄດ໋. ມື້ໃດເຂົ້າປ່າ? ຮະ? ມື້ໃດເຂົ້າປ່າ? ຫຍັງ? ມື້ວານວ່າຊິກຸມແຈອັນເອື້ອຍນົກ. ອູ້ ບໍ່ເຮັດເດີ ບາບເດີ ຕຳຫຼວດຈັບເອົາເດີ. ບໍ່ເອົາເດີ. ເອົາໄປຊື່ໆແຫຼະ. ເນີ ບໍ່ເວົ້າເດີ ມື້ນີ້ເດີ ບໍ່ມ່ວນເດີ. ແມ່ແຫ້ວໝົດແລ້ວແມ່. ໃສໄດ໋ ຍັງກຣານຢູ່ປ່ານະ? ກຣານຢູ່. ກຣານຢູ່. ປໍ ເຮັດແນວໃດພີ່ນ້ອງເອີຍ? ດຽວນີ້ໃຫ້ມັນຈັບອັນແມວໂພງໄດ້ເນາະ. ຖືວ່າແມວຢູ່ນີ້ນະ ມັນກັດຕາຍໝົດເລີຍພີ່ນ້ອງເອີຍ. ແມວໂພງໂຕນີ້ລະກໍມາກັດອັນໄກ່. ໄກ່ຫັ້ນ ກໍກັດໄກ່ໂຕໜຶ່ງ. ໂຕແມວດຳແມ່ນໜຶ່ງ ແມວໂຕດຳໆໜຶ່ງ. ຈັກ ບໍ່ເຫັນໂຕມັນ. ໂຕດຳເນີ. ໂຕດຳ ຄົດຢູ່ ນອນຢູ່ໜອງຕູບຫັ້ນ ຄົດນອນຢູ່ຫັ້ນ. ດຽວນີ້ນະ. ເຫັນນີ້ກໍຂ້າ ມາວານນີ້ຕິ. ມື້ວານນີ້ ມື້ວານທີ່ເຊົ້ານີ້ເຮົາລົງເອົາ ເຂົາອອກໄປ. ເຫັນຄວັດຢູ່ຫັ້ນ. ເຫັນຢູ່ຫັ້ນແລ້ວກໍ ໄອ້ວານເຫັນລະທັດກິນເດີ. ເຫັນລະ. ໂຕໃຫຍ່ບໍ່ເນາະ? ໂຕໃຫຍ່ໂອອ້າຍ. ເປັນແມວ ເທົ່າກັບຕຸກ. ປໍໂທ້ ເຍີະໂພດ. ເບິ່ງ ນ້ອງເຫັນມັນນອນໃສ? ມັນນອນຫັ້ນກໍເຫັນ ນອນຢູ່ແປ. ມັນກັດໄກ່ ມັນຍັດຈິມບຶດ. ປາດ ພີ່ນ້ອງ. ເອົາໄກ່ເຮົາຫຼາຍຫຼາຍເພັນເລີຍ. ດຽວນີ້ບໍ່ ໄກ່ເຮົານີ້ພີ່ນ້ອງເອີຍ ອັນລູກໄກ່ນະມັນອອກມາຕື່ມເຕົ້າໂຕສອງແມ່ ບໍ່ມີແລ້ວ ຍັງແຕ່ໂຕດຽວນະ. ແມວກະວ່າເຂົາໝົດຊະ ແມວໂຕນີ້ກັດໝົດພີ່ນ້ອງເອີຍ. ເບິ່ງບົນຫ້ອງນີ້ຄືສຽງເສືອເລີຍພີ່ນ້ອງ ງອງ ງອງ ງອງເລີຍ. ແມ່ນແຫຼະ ອັນນີ້ໄດ້ຍິນເຂົາວ່າຄຳນ້ອຍອັນຕີລູກເນີ ຕີອີຍົງເນີ. ໄປຕີມັນເຮັດຫຍັງ? ເອີຍ ແລ້ວນ້ອງນອນໃສ? ນ້ອງນອນໃສ? ນ້ອງນອນໃສ? ເອົາ ນອນຢູ່ບ້ານຫັ້ນເດ. ໄດ້ຍິນເຂົາວ່າດຽວນີ້ໄປອາລະວາດກິນເຫຼົ້າເມົາເຂົາຢູ່ພຸ້ນ. ໂອ້ຍ ຄຳນ້ອຍເອີຍ ເຮັດຈັ່ງໃດກວ່າ ເມື່ອເຂົາໂທມາບອກໃຫ້ອັນນັ້ນເດ້ ໄປເອົາເຂົາ ຈັບແລ້ວເອົາຄ້ອນວັດ. ມານອນຫັ້ນເນີ. ປາຕິ ບໍ່ມີ. ຈົ່ງໄວ້ນີ້ ຢ້ານເຂົາກັດ ໜຶ່ງກັດ ໜຶ່ງກັດ ໜຶ່ງຊິໝົດແຫຼະ. ໝົດແທ້ໂອ. ພີ່ນ້ອງເອີຍ ບໍ່ແມ່ນເວົ້າເດີພີ່ນ້ອງ ດຽວນີ້ໄກ່ຂອງເຮົານີ້ຫຼຸດລົງ ຫຼຸດລົງ ສ່ວນແມວນີ້ຫົວໝົດສຸໂຕແລ້ວພີ່ນ້ອງ ເພາະວ່າມັນກັດພີ່ນ້ອງເອີຍ. ປໍ ຫຼາຍປານ ໄປໄວ້ບ້ານຊະ. ສອງໂຕ. ແນ່ ມະເຂືອເລີ່ມເປັນຕາກິນແລ້ວ. ໂອ້ ເປັນຢູ່ນີ້ແລ້ວ. ຢ່າຕີລູກເດີມື້ນີ້ເດີ. ບໍ່ ລູກມັນບໍ່ເຫັນເດ້. ໂອ້ ຕົວເອງມັກຕີລູກ. ບໍ່ເອົາ ກິນເມົາມາ ໄດ້ຍິນເຂົາວ່າກິນເມົາມາແລ້ວມາຮ້າຍລູກ ມາຮ້າຍ. ບໍ່ ລູກກໍມາ. ຄັກດີເດ້ພີ່ນ້ອງເອີຍ ແມ່ເຖົ້າມີ ເຫັນບໍ່? ຊິໃຫ້ເບິ່ງ ຢູ່ໆ ພາກັນຂົນເຄື່ອງຂຶ້ນໄປນອນຢູ່ເທິງພຸ້ນ. ເພິ່ນວ່ານອນນຳລູກ ອົບອຸ່ນລູກວ່າຊັ້ນ. ເຈີໝໍນີ້ເມົາມາອາລະວາດ ນີ້ກໍຄືເລີຍເດີ ສົມນ້ຳໜ້າເຮົາວ່າ. ໂອ້ ບໍ່ໄດ້ເດ້ ເຮົາໄປຢູ່ເທິງກໍຊິເມືອຢູ່ນຳ. ອີຍົງໄຫ້ລົງມານີ້ ເອົາ ອີຈອມກໍໄຫ້ ອີຈອມໄຫ້ ແຕ່ເຂົາໜີໄປນຳກັນເລີຍ. ແມ່ເຖົ້າຫັ້ນກໍຫອບເຄື່ອງມາ. ແນ່ ມື້ນີ້ເຮົາຈະໄປຊື້ເຂົ້າເດີ ຊື້ເຂົ້າມາຢາຍແຕ່ລະຫຼັງ ແລ້ວກໍເອົານ້ອງໄປກວດທ້ອງແດ່ ຮອດກຳນົດລະ ໄປກວດຢູ່ໂພນທອງນີ້ ໄປນຳກັນ ຂີ່ລົດໃຫຍ່ໄປນຳກັນ. ເພາະວ່າຮອດກຳນົດອັນກວດທ້ອງແລ້ວພີ່ນ້ອງເອີຍ ຝາກທ້ອງເນາະ. ເທີ ຢາ ບັດນັ້ນລະເຂົ້າປ່າຊິເຂົ້ານຳເດີ. ໄດ້ ມື້ໃດເຂົາອີນຸນມາ? ວັນນີ້ເຂົາຊິມາ. ໄອ້ວັດນອນຫຼັງໃດ? ຫຼັງພຸ້ນ. ນອນນຳອີຕິກ. ອໍ ນອນເຝົ້າເຕົາໄຟ. ນອນໄຟຫັ້ນ. ຍັງບໍ່ນອນເທິງພຸ້ນ. ເດີນໜາວ. ໜາວ. ອັນນີ້ຂອງຜູ້ໃດນີ້? ຂອງແມ່ເຖົ້າມີ ຂອງແມ່ເຖົ້າເພະ ອັນນັ້ນມັນຕັດອອກໝົດເດ້. ຕອນເຂົາຂົນມາມື້ຄືນມື້ນັ້ນເນາະ. ພີ່ນ້ອງເອີຍ ດີແຫຼະ ເບິ່ງ ຂອງອີແພດຫັ້ນ ມັນເອົາຜ້າເຈາະຂາດຕັດເລີຍ. ກະຢາກ ກະເປັນຜົນດີໜ້ອຍໜຶ່ງເນາະ ມັນເມົານະເນາະ. ບັກຢາ ນອນມື້ຄືນນີ້ ບັກຄຳນ້ອຍກໍລົງມານອນຢູ່ຫັ້ນອ້າຍ. ນອນໃສ? ນອນຢູ່ບັກຈັນ. ນອນບັກຈັນຫັ້ນ. ບໍ່ ເຮົານອນຢູ່ບ້ານເຮົາທົ່ງ. ບ້ານເຮົາ. ຢ່າຊິຕີລູກ ຢ່າຊິຮ້າຍລູກເດີ. ລູກ ຕີແລ້ວນີ້ ປ້າ ແຕ່ວ່າ ແຕ່ກະຄັ້ງນີ້ ແລ້ວເຮົາເບິ່ງຫັ້ນນະ ມັນ ລູກຫັ້ນນະຕີອັນຈອມຫັ້ນ. ຈອມ. ແຕ່ຄັ້ງນີ້ກໍຊົມເຊີຍຫັ້ນແຫຼະ ຊົມເຊີຍພິເສດ ເພາະວ່າມັນ ແມ່ເຖົ້າມີນີ້ຂຶ້ນ ແມ່ເຄື່ອງພີ່ນ້ອງເອີຍ ເຫາະຂຶ້ນໄປເທິງໝົດ. ດີແຕ່ມັນເອົາລົງມາຄືນເລີຍແມ່ນບໍ່? ນີ້ພຸ້ນເນາະ ພາກັນໄປຂົນເຄື່ອງຂຶ້ນໄປນອນເທິງໝົດ. ເບິ່ງບ່ອນນອນຫັ້ນນະ ຈັກປາຍສະເດີ ຖາມໄອ້ຈອມເດີ. ເຂົາເຈົ້າຮູ້ຈັກນະ. ປາດ ເຮັດແນວໃດພີ່ນ້ອງເອີຍ ແມວນີ້ ຄັນເຫັນນີ້ກະຈັບ ຄືວ່ານີ້ແມວປ່າພີ່ນ້ອງ ແມວໂພງນະ ໂຕໃຫຍ່ດຳ ແຕ່ວ່າເຮົາເຫັນນີ້ພໍແຕ່ ເຂົາກັດກິນຕີ ກັດໂຕໄກ່ ເຂົາກັດ ເມື່ອວານເຂົາກິນໂຕໜຶ່ງໂຕ ໄກ່ກໍມັນຖືກໄກ່ອັນນ່າ ບັກໄລ່ລ້ຽງຫັ້ນແຫຼະ. ລູກມັນຍັງ ດຽວນີ້ຍັງສອງໂຕເນາະ ແມ່ມັນອັນເຂົາຈັບຂາກິນ. ອຽງໂຕໜຶ່ງນ້ອຍ ນີ້ ໄກ່ ໄກ່. ຊິເຮັດກໍບໍ່ຊ່າງເຮັດພີ່ນ້ອງ ເພາະມັນບໍ່ໝັ້ນຄົງເດ້ ຄຳນ້ອຍນະ. ບໍ່ ຄັນມັນບໍ່ໄປກິນເຫຼົ້າບໍ່ເປັນຫຍັງ. ກໍວ່າຫ້າມກໍຫ້າມບໍ່ໄດ້ ບໍ່ຢູ່ໜ້ອຍໜຶ່ງກໍໄປແລ້ວ. ຄັນມັນກິນເຫຼົ້າແລ້ວອັນນັ້ນຮ້າຍ ໄອ້ລູກມັນໄອ້ຈອມຄືກັນກໍ ເຮົາມາຕິດຕາມເບິ່ງຢູ່ໆ ມັນລະ ມື້ນີ້ເຂົາຊິຂ້າໝູສອງໂຕ ໂຕໜຶ່ງນ້ອຍ ໂຕໜຶ່ງໃຫຍ່ ຂ້າກິນ ເຮົາອີ່ມ ໄປທ່ຽວແນ່ ເຮົາຍັງເວົ້າອີ່ຫຼີ ເວົ້າຢູ່ ເປັນຄືກັນ. ເປັນຄືກັນລະຂ້ອຍເບິ່ງ ນີ້ ບາງເທື່ອກໍໄປເລາະນັ່ງ ບາງເທື່ອກໍໄປຫັ້ນໄປພຸ້ນ ບາງເທື່ອກໍມາຢູ່ພັກຜ່ອນ ບາງເທື່ອໄປຕື່ມ ແມ່ ເຮົາມາຕາມເບິ່ງ ໂອ້ ຂ້ອຍວ່າໄດ້ເສື້ອໂພອອກມັນກັນ ບັກຕຶກ ຂ້ອຍວ່າອັນບັກຍົງກໍຄືແນວນີ້ ໄອ້ຈອມກໍຄືແນວນີ້ ຂ້ອຍເວົ້າໃຫ້ອີ່ຫຼີຟັງ. ຄ່ອຍພັດທະນາລະ ອັນນີ້ເປັນລະລຸ້ນ ເປັນລະລຸ້ນ ແຕ່ມັນຊິບໍ່ໄປລະ ປ່າເບິ່ງ ຈອມມັນບໍ່ໄປລະ ມັນກໍມັກທຸກລະເດ້. ໂອ້ຍ ເຮົາເຊື່ອບໍ່ໄດ້ເດີ ເຊື່ອສ່ວນນີ້ບໍ່ໄດ້ ເຊື່ອບໍ່ໄດ້ເດັດຂາດ. ແມ່ນ. ມີແຕ່ຕອນນີ້ນະເຊື່ອໄດ້ມີແຕ່ສາວລີເທົ່ານັ້ນ ສາວລີເຂົາກໍບໍ່ໝັ້ນໃຈອີກເດ້. ໄອ້ຕິກກໍເລີ່ມເດ້ ເລີ່ມກໍຍິນມັນວ່າກັບໄອ້ຈອມ ໄອ້ຍົງ ເຂົາວ່າຈະໄປນຳກັນ ຈະໄປກິນໂຕປູມັນເຕັມໃຫ້ອີ່ມແລ້ວກໍມາ ແນ່ ເຂົາວ່າ ແຕ່ອີ່ຫຼີເຮົາບໍ່ໄດ້ຍິນ ຍິນແຕ່ກີ້ຕອນເຮົາມາມັນກຽມເຄື່ອງຈີນີ້ຫັ້ນ ມີແຕ່ເທົ່ານັ້ນ ທໍ່ມື້ນີ້ແຫຼະລາວ. ມື້ນີ້ແຫຼະເນາະ ສາລີເນາະ ຢູ່ນຳອ້າຍນຳເນາະ ຢູ່ປ່າມັນກະອັນນັ້ນ ແນ່ ທ້ອງກະໃຫຍ່ແລ້ວເດ້ພີ່ນ້ອງເອີຍ. ເລີ່ມໃຫຍ່ໄປ ໃຫຍ່ໄປ ນອນມື້ຄືນຮ້ອນ ຮ້ອນ ເປັນຫຍັງ? ເອົາ ຄີງມັນຮ້ອນ ເອົາ ຕົວເອງມັນ. ໂອ້ຍ ໂອ້ຍ ແມ່ນຫຍັງ ຫົວຫຍັງ? ຢ່າໃຫ້ລູກເດີ ບັດນີ້ເດີ. ໄປ ມານີ້ເຮົາຊິໄປແປງເບິ່ງອັນທໍ່ໄປອັນນັ້ນພີ່ນ້ອງເອີຍ ໄປແປງເບິ່ງອັນນັ້ນ ໂອ້ ຫຼາຍຢ່າງ. ໄອ້ວາດ ຕື່ມເຈົ້າໜ້ອຍລະ ມື້ຊວນນີ້ອອກໄປແບກເຂົ້ານຳກັນເດີ ໄປແບກທ່ຽວ ອອກ ຂີ່ລົດເຍີໄປເນາະ. ພໍຈະໄດ້ເອົາເຂົ້າມາແບ່ງໄວ້ແຕ່ລະຫຼັງແຕ່ລະ ຫຍັງ? ໄປຂີ່ລົດເຍືອໄປນຳກັນ. ມາຊ່ວຍກ່ອນ ມາຊ່ວຍເນາະ ຊ່ວຍໜ້ອຍໜຶ່ງກ່ອນເນາະ. ອັນນີ້ກໍຊິໄດ້ມາປັບປຸງຕົວນີ້ພີ່ນ້ອງ ສາລາຂອງແມ່ຈັນດາລີນີ້ ປັບປຸງແລ້ວເອົາມີຫຍັງມາລ້ອມ. ບອກເຂົາຂົນເຄື່ອງມາຍ້າຍໄວ້ ເຄື່ອງ. ເພາະວ່າຂົນເຄື່ອງຂຶ້ນບໍ່ທັນໝົດເທື່ອເນາະ. ຂ້ອຍເອົາໃສ່ມັນໄດ້ຈອມນີ້ນະ ມື້ນັ້ນເອົາໄປເຊື່ອງຄືກັນລະ ເຊື່ອລົດ. ເມື່ອວານຂ້ອຍກໍໄຂຕູ້ໃຫ້ອີແມ່. ພີ່ນ້ອງ ຊິແປງເບິ່ງໄດ້ກ່ອນ ເພາະວ່າຢູ່ຄືນນີ້ປົກກະຕິແລ້ວເນາະ. ໄດ້ຫັ້ນໄດ້ນຳມາແລ້ວ. ຂ້ອຍຍັງເອົາລົດຊິງໄປ. ຄືນຫັ້ນປົກກະຕິ. ສາຍນີ້ກໍປ່ຽນສາຍໃໝ່ແລ້ວ ສາຍນີ້ນະ. ມັນອັນນັ້ນບໍ່ກໍຈັກລະ. ພີ່ນ້ອງເອີຍ ເບິ່ງ ບ່າວບຸນນຳຈະຂໍອະນຸຍາດແປງນີ້ກ່ອນ ແລ້ວວ່າກັນຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.